ທຸກຄົນເດີ ມາ ນີ້ ແຈ່ວຄັກເລີຍນີ້ ກິນເຂົ້າເຊົ້າ ກິນເຂົ້າເຊົ້າທຸກຄົນ. ອາຍຂຶ້ນແລ້ວ ອາຍນ້ຳເຂົ້ານີ້ ອາຍນ້ຳໝອກ. ອ້າຍ ຂີ້ມູກຍ້ອຍແລ້ວເມສາ. ອາກາດໜາວທຸກຄົນ ໃນຊ່ວງນີ້ກະ ສ່ວນຫຼາຍນ້ອງໆ ຫຼືວ່າລູກກະ ຊາວບ້ານເຂົາກະຂີ້ມູກຍ້ອຍທຸກຄົນເອີຍ ເນື່ອງຈາກວ່າອາກາດໜາວເຢັນ. ອັນນີ້ເຮົາກິນມີແຕ່ສີ່ຄົນໝົດມື້ເດີທຸກຄົນເດີ ໝົດມື້ເລີຍເດ້ ຕອນແລງໜຶ້ງໃໝ່ນະ ໂຕນີ້. ອັນນີ້ຄືເຮົາມາແຕ່ຄືນນີ້. ຫຶ ເຢືອເຂົ້າບໍ່? ເອີ ເອົາເຂົ້າ ຈັ່ງໃດແມ່ເອົາເຮີ. ແຊບບໍ່? ສະບາຍດີດູ ເວົ້າລູກ ສະບາຍດີດູ ສະບາຍດີ. ເອົາລູກ ສະບາຍດີດູ ທູດແມ່ ທູດດູ. ສະບາຍດີ ເອີ ສະບາຍດີ ນົບແມ່. ເປັນຫວັດທຸກຄົນເອີຍ ນ້ຳມູກ ຂີ້ມູກຍ້ອຍຢູ່ສີ່ຫ້າມື້ແຫຼະ. ມື້ວານນີ້ກໍບ່າວທອງສີໄປຊື້ຢາມາກ່ອງໜຶ່ງ. ວ້າຍ ຕາມດ້ວຍ. ມັນຈະຈວດ ຈະຈວດ ຈະຈວດ ເຜີ ເຜີ ເຜີ. ລູກສາວກໍໄຫ້ຢູ່ທຸກຄົນເອີຍ ແອບຂະໜາດລູກສາວກະ. ນີ້ແຫຼະເດັກນ້ອຍທຸກຄົນເອີຍ ມິຕິຍາມໜາວນີ້ ໂອ້ ແອບເປັນຫວັດເປັນນັ້ນແຫຼະ. ອໍ ກິ່ນຫອມຕະຕວດ. ຫື ກິນ ກິນບໍ່? ເອີ ກິນເນາະ. ສຸກກ່ອນ ສຸກກ່ອນ ເອົາໄຂ່ເດີ ໄຂ່ໜູເດີ. ປຶ້ງ. ຜັກໂບນີ້ກໍເຮົາປູກພໍແຕ່ໄດ້ເສີແຈ່ວນະ ແລ້ວກໍບາງທີກໍເຮົາປູກຫຼາຍໆ ກໍເອົາໄວ້ເຮັດຊົມຜັກທຸກຄົນເອີຍນະ. ກະວ່າເລື່ອງຂາຍນີ້ ຢູ່ເຂດນອກນີ້ມີສູ້ໄດ້ຂາຍເດີທຸກຄົນເອີຍນະ ພໍຈະໄດ້ເສີເກີ ໄດ້ເສີແຈ່ວ ແລ້ວກະຍາດຕິພີ່ນ້ອງມາຂໍ ຄັນປູກຫຼາຍກະເຮັດຊົມຜັກກິນເອງທຸກຄົນເອີຍນະ. ກໂບນີ້ກໍຄັນເຮົາໝົກເອົານີ້ມັນຫອມທຸກຄົນເອີຍ ບອກເລີຍມັນຫອມ. ໂອ້ ເຢີ ແຊບກວ່ານີ້ມີໄດ້ແລ້ວທຸກຄົນເອີຍ ອາຫານດີເດ້ນີ້ ໂອ້ ໄດ້ປີ້ງໜູພຸກ. ໝາກເຜັດນີ້ເປັນໝາກເຜັດເວດ ທຸກຄົນເອີຍ ໝາກເຜັດເວດນີ້ເຮົາຈະໄດ້ຈີ່ກ່ອນ ເນື່ອງຈາກຄັນເຮົາມີຈີ່ນີ້ ມັນຕຳຍາກ ຕຳມັນບໍ່ຍາກດອກ ຕຳມັນນານແຫຼະນະທຸກຄົນ. ໝາກເຜັດເວດຈະຕ່າງໂລດ ໜ່ວຍໃຫຍ່ໆໂລດທຸກຄົນ. ໝາກເຜັດແຫ້ງນີ້ ໂອ້ ຄັນມີຈີ່ນີ້ ຕຳຢູ່ຄົກຢູ່ແຕະ ຍັງມີແຮງ ຍັງມີແຫຼະ. ປະເພດໝາກເຜັດເວດນີ້ ມັນຈະຕ່າງກັບໝາກເຜັດທີ່ເຮົາປູກເອງ. ໝາກເຜັດເຮົາປູກເອງນີ້ ເວລາເຮົາຕຳນີ້ມັນກໍງ່າຍທຸກຄົນເອີຍນະ. ເຮົາຕຳມັນກໍແຫຼະໄວ. ໝາກເຜັດເວດນີ້ ໂອ້ຍ ຄັນມີຈີ່ຂະແໜງນີ້ ຕຳຈົນວ່າ ຄືວ່າຈັ່ງຊີ້ເວົ້າທຸກຄົນເອີຍ ຄົກຈົນເຢີອັນນັ້ນ ຈົນເຢີ ຈົນລະເບີດພຸ້ນ ຍັງມີແຫຼະ. ຄັນຈີ່ກ່ອນກໍໄຄແດ່ໜ້ອຍໜຶ່ງ ເຮົາຈີ່ນະ ນີ້. ປະເພດໝາກເຜັດເວດນີ້ຈະແຊບ ຄວາມມັກນີ້ຈະແຕກຕ່າງກັບໝາກເຜັດລາວເຮົາທຸກຄົນເອີຍນະ. ມັນເຜັດແບບວ່າເຜັດແບບ ຈັກເຜັດແບບມັນຄືວ່າ ໂອ້ ເສີສີ່ຫ້າໝາກນີ້ເອີຍ ກໍຕຳເມງຕຳນີ້ທຸກຄົນ ບອກເລີຍວ່າເຜັດ ບາງຄົນເຜັດມີມັກແຊບນະ ເວົ້າຈັ່ງຊີ້ວ່າເຜັດມີແຊບ ເຜັດແບບເຫີນໆ ເພິ່ນວ່າ ເຜັດເວດນີ້. ເຊີນນີ້ລະໄດ້ ຜັກໂບໄດ້ນີ້ເດ້ ຕຳແບບນີ້ລະໄດ້ທຸກຄົນເອີຍ. ມາເດີທຸກຄົນເດີ ມາ ນີ້ ແຈ່ວຄັກໆເລີຍນີ້ ກິນເຂົ້າເຊົ້າ ກິນເຂົ້າເຊົ້າທຸກຄົນນະ. ມື້ນີ້ໄດ້ໜູມານະ ບໍ່ໄດ້ລາບດອກມື້ນີ້ ປີ້ງເອົາເລີຍ. ມື້ນີ້ກິນກ່ອນລູກຊາຍລູກສາວ ເນື່ອງຈາກວ່າດຽວຂ້າໄປປະຕິບັດໜ້າທີ່ທຸກຄົນນະ. ມື້ນີ້ກໍຢູ່ທາງບ້ານເພິ່ນມີວຽກເຂົ້າໂລມແດ່ທຸກຄົນເອີຍ ເລີຍບໍ່ຕ້ອງຊີເລີຍກິນກ່ອນ ຢ້ານມັນສວາຍນະ. ມາທຸກຄົນມາ. ໜູພຸກ ໜູພຸກ. ສຸດຍອດເລີຍຄັບ. ເຫິງແລ້ວບໍ່ໄດ້ກິນໜູ ບໍ່ໄດ້ກິນໜູປີ້ງນີ້ ເນື່ອງຈາກວ່າ ບໍ່ໄດ້ເຮົາໄປນອນປ່າ ສອງມາແລ້ວບໍ່ໄດ້ເວລາໄປຕໍ່ໜູຢູ່ໄກ ຖ້າຕໍ່ໜູຢູ່ໄກຍັງໄດ້ຫຼາຍນະ. ຖ້າວ່າເຮົາຕໍ່ຢູ່ເຄີນີ້ມັນກະມີທັນທີ່ເຮົາຈະມາປະຕິບັດໜ້າທີ່ຢູ່ເດ້. ເນື່ອງຈາກອາກາດແຖວເຂດນີ້ເຢັນທຸກຄົນນະ ອາກາດເຢັນ ຄືວ່າຕ້ອງຊິເວົ້າແລ້ວ. ຖ້າວ່າເປັນຢູ່ບ້ານລະວິງລະເວີນນີ້ ຝົນຕົກເລີຍທຸກຄົນເອີຍ ມີຕົກກັບຝົນອຸຍນະ. ບອກເລີຍວ່າເຜັດຂະໜາດ ໝາກເຜັດເວດ ທຸກຄົນເອີຍ ໝາກເຜັດເວດ. ຂີ້ຄ້ານຢູ່ເວົ້າພື້ນ. ຄວາມແຊບຢູ່ໃນຫັ້ນແຫຼະທຸກຄົນເອີຍ. ມື້ນີ້ກິນຂ່າເຕົາໄຟເດີ. ເອົາ ທຸກຄົນ ຂໍອະນຸຍາດກິນເຂົ້າອີກກ່ອນເດີ. ເອົາ ທຸກຄົນ ບ່າວຕອງສີກະຊິພາທຸກຄົນຍ່າງເລາະເບິ່ງຊາວບ້ານເພິ່ນເລີ່ມຫວ່ານກ້ານະ ກະຄືຫວ່ານເຂົ້ານາ ເຂົ້ານາແຊງທຸກຄົນເອີຍນະ. ເຮົາໄປເບິ່ງນຳກັນທຸກຄົນ. ເພາະວ່າຕົກຢູ່ປະມານເດືອນ 1 ຊາວບ້ານເພິ່ນກະເລີ່ມຫວ່ານເຂົ້ານາແຊງ ກະຄືກ້າມະນະ ກ້າມະ ຫຼື ມະໂດຍ ມະໂດຍກະຄືຫວ່ານກ້ານະທຸກຄົນ. ນີ້ ນີ້ ອັນນີ້ຄືນ້ຳເພິ່ນຕໍ່ມາຈາກຕີນພູທຸກຄົນເອີຍ. ເພິ່ນເອົາທໍ່ນະ ທໍ່ກະເພິ່ນຊື້ເອົາເອງນະ ຄືທໍ່ນ້ຳລິນແຫຼະ ແຕ່ວ່າເພິ່ນຕໍ່ເອົາທໍ່ເພີທໍ່ມັນນະ ຊື້ເອົານະທຸກຄົນເອີຍ. ນີ້ ອັນນີ້ເພິ່ນຫວ່ານມາແລ້ວທຸກຄົນ ຫວ່ານຮຽບຮ້ອຍແລ້ວ ອັນນີ້ນະ. ປະມານເດືອນ 2 ນີ້ກະ ໂຢ ເລີ່ມແລ້ວທຸກຄົນເອີຍ ເລີ່ມໄດ້ດຳແລ້ວ ເດືອນ 2 ກະໄດ້. ເພາະຊ່ວງນີ້ເປັນຊ່ວງທີ່ວ່າອາກາດເຢັນທຸກຄົນເອີຍນະ ເຢັນ ຫຼືວ່າໜາວ. ອັນນີ້ກະຄືເດືອນ 1 ລາວເລີຍທຸກຄົນເອີຍ ເດືອນ 1 ລາວໃກ້ຊິໝົດແລ້ວນະ ກະໃກ້ຊິຮອດເດືອນ 2 ລາວແລ້ວ. ອັນນີ້ເດືອນ 1 ແລ້ວເພິ່ນເລີ່ມກ້າ. ເຂົ້າກໍສຸກລະບໍ່ໄຫວມື້ແລງ ແກງກະແຊບບໍ່ໄຫວມື້ອື່ນ ເວລາແຂກມາລະແຂກກິນ. ແກງໃສ່ໜໍ່ໄມ້ບໍ່ ອາບັງນີ້? ໃສ່ປາແດກແມ່ນບໍ່ພໍ່ເຖົ້າ? ເອີ ໃສ່ປາແດກ. ອໍ ກິນໜໍ່ໄມ້ໃສ່ປາແດກເດ້. ໂອ້ ເປັນຕາແຊບ ຫອມຕວດໆຢູ່. ມີຫຍັງ ໜູບໍ່ນັ້ນນະ? ບໍ່ ນີ້ນົກນະ ນົກ ເດັກນ້ອຍ. ອໍ ເດັກນ້ອຍຍິງມັນເຫ່ຍຢູ່ປ່າເດ້ ເຮົາເກັບ. ອໍ ບໍ່ແມ່ນເຮົາໄປຍິງນະ ເຮົາບໍ່ຍິງດອກ. ອໍ ເຮົາບໍ່ຖືປືນດອກເຮົາ. ເກັບເອົາເນາະມັນ. ເອີ ເກັບເອົາ. ຍັງບໍ່ທັນໄດ້ກິນເຂົ້າເຊົ້າບໍ່ເຖົ້າ? ກິນແລ້ວເຂົ້າ ກິນເຂົ້າເຊົ້າ. ກິນແລ້ວບໍ່? 12 ໂມງກໍຍັງກິນອີກ. ອໍ ສາມຄາບມື້ນີ້ ເຂົ້າເຜົາໄຟບໍ່ໄລ່ ຢ້ານກັນຫ່າງອິ້ວ ຫຼາຍຄວາມແລ້ວມັນຫ່າງໄດ້ນາ. ບໍ່ພື້ນແຕ່ບູຮານເຂົາເວົ້າແນວນັ້ນແຫຼະ. ບາງຄອບຄົວກໍມີນາ ແຕ່ຊ່ວງນີ້ເປັນຊ່ວງທີ່ຊາວບ້ານເຂົາເຈົ້າເລີ່ມຫວ່ານກ້າທຸກຄົນເອີຍ ກໍຄືນາແຊງ. ບາງຄອບຄົວກໍມີຮອດໜອງປາທຸກຄົນເອີຍ.